ສະບາຍດີ MPL 06 ມີ ຈິມມີ ໄຊຍະວົງ ຕົວແທນແຂວງບໍລິຄຳໄຊເດີ. ນ້ອງເອງຮູ້ສຶກວ່າເວທີນີ້ກໍເປັນເວທີໜຶ່ງທີ່ວ່າທ້າທາຍຫຼາຍເນາະ ສຳລັບນ້ອງກໍຄືວ່າເປັນເວທີແລກເລີຍ ແຕ່ວ່ານ້ອງກໍຢາກມາປັບທັດສະນະຄະຕິ ແລ້ວກະພັດທະນາຕ່າງໆ ທັກສະຕ່າງໆ ຢູ່ເວທີນີ້ດ້ວຍ ກໍເລີຍວ່າຢາກມາປະກວດເວທີນີ້. ນ້ອງເອງເປັນໜຶ່ງໃນທູດວັດທະນະທຳຢູ່ແລ້ວເນາະ ກໍຄືວ່ານ້ອງຢາກມາປະກວດເວທີນີ້ເນາະ ກໍຄືນ້ອງເປັນໄກດ໌ນຳທ່ຽວຢູ່ແລ້ວ ນ້ອງຢາກເຜີຍແຜ່ວັດທະນະທຳ ຮີດຄອງປະເພນີເນາະ ຜ່ານໂຕນ້ອງເອງຢູ່ແລ້ວ ແລ້ວກະເວທີນີ້ກໍເປັນເວທີໜຶ່ງທີ່ວ່າສົ່ງເສີມຜ້າໄໝລາວຜ່ານເວທີນີ້ເນາະ ແລ້ວກະໃຫ້ປະເທດລາວເຮົາ ແລ້ວກະຊາວລາວເຮົານີ້ແຫຼະ ໃຫ້ເຫັນຄຸນຄ່າຂອງຜ້າໄໝລາວ ໂດຍຜ່ານເວທີນີ້ໂດຍເຈົ້າ. ຂໍໃຫ້ພໍ່ແມ່ພີ່ນ້ອງ ແລ້ວກະຄົນຮູ້ຈັກຫຼາຍໆຄົນ ແລ້ວກະບໍ່ວ່າຈະເປັນຄົນໃນປະເທດ ຫຼືວ່າຕ່າງປະເທດທີ່ວ່າໄດ້ເຫັນເວທີນີ້ເນາະ ຢາກໃຫ້ເຊຍ 24 ທັງ 24 ໝາຍເລກເນາະ ແລ້ວກະຢ່າງອີກໜຶ່ງກໍຄືຢາກໃຫ້ເຊຍນ້ອງແດ່ MPL 06 ໃຫ້ທຸກທ່ານເຊຍພວກນ້ອງແດ່ເດີ ເປັນກຳລັງໃຈໃຫ້ກັນຫຼາຍໆເດີເຈົ້າ. ຢາກໃຫ້ທຸກຄົນມາເຊຍພວກນ້ອງທັງ 24 ນາງສາວເນາະ ໂດຍບໍ່ວ່າຈະເປັນຢູ່ໃນເວທີ ຫຼືວ່າຖ້າວ່າຜູ້ໃດບໍ່ສະດວກມາ ກໍຄືສາມາດຕິດຕາມທາງເພຈນາງສາວຜ້າໄໝລາວເນາະ ຜ່ານການໂຫວດໄດ້ເນາະເຈົ້າ. ໂດຍ ໃຈຫຼາຍ ຂອບໃຈຫຼາຍໆ.